ເລີຍເນາະຕອນນີ້ນີ້. ເອົາ ໃຜຊິຊະນະຕອນນີ້ນີ້? ອັນນີ້ຊື່ເປັດເນາະ ນີ້ເປັນໝູ່ສະໜິດຂອງຕ້ອມຕອນຮຽນ ມ.ປາຍເນາະນີ້. ແລ້ວມຶງແຕ່ງເປັນຫຍັງລະນີ້? ກູກໍບໍ່ຮູ້ ເຈົ້າຍິງ ເຈົ້າຍິງ. ມີລີລານຳເນາະ ຜູ້ຍິງຕີລະນາດເນາະຕົວນີ້. ອ້າວ ນີ້ ອັນນີ້ຈະເປັນນ້ອງສາວຫຼ້າແມ່ເນາະ. ເອົາໝວກອອກເດີ້. ໂອ້ ໂຊໄດ້ຫວາ ຕາສອງຊັ້ນນະ. ກາບສະບາຍດີເນາະ ມື້ນີ້ມາພົບກັບຕ້ອມອີກແລ້ວເນາະ. ແລ້ວກະມື້ນີ້ນີ້ແມ່ນຕ້ອມມາບຸນຊ່ວງເຮືອຄັ້ງແລກໃນຮອບ 12 ປີ ຫຼັງຈາກທີ່ວ່າອອກຈາກກັບໂພນສະອາດ ເມືອງຫົງສາໄປເນາະ. ອັນນີ້ກໍເປັນບ້ານເກີດຂອງຕ້ອມເອງ. ນີ້ ອັນນີ້ກໍແມ່ນຈຽບ. ອ້າວ ໄປໃສ? ໄປດີແມ່. ອັນນີ້ແມ່ນລູກຂອງນ້ອງສາວແມ່ເນາະ ກັບອອກຄລິບນຳຕົວໂຍຍມາບາດໜຶ່ງແລ້ວເນາະ. ອັນນີ້ກໍຈະເປັນບຸນຊ່ວງເຮືອຂອງເມືອງຫົງສາ ເປັນແບບວ່າບໍ່ເຄີຍມາແບບດົນໆເນາະ 10 ປາຍປີ ຕັ້ງແຕ່ອອກໄປຕັ້ງແຕ່ຕອນ ມ.4 ພຸ້ນນະ ແລ້ວກໍບໍ່ໄດ້ມາຫຼິ້ນບຸນຊ່ວງເຮືອອີກເລີຍ. ຢູ່ວຽງກໍບໍ່ຄ່ອຍໄດ້ໄປ ເພາະວ່າມັນຄົນຫຼາຍ ບໍ່ຮູ້ວ່າຊິເຊຍບ້ານໃດບ້ານໃດເນາະ. ແຕ່ວ່າຄືຢູ່ຫົງສານີ້ ຕ້ອມຮູ້ວ່າ ຕ້ອມຢູ່ບ້ານໃດ ກໍຈະມັກໄປເຊຍບ່ອນນັ້ນບ່ອນນີ້. ແລ້ວກໍເປັນອີກໜຶ່ງກິລາທີ່ວ່າຕ້ອມມັກທີ່ສຸດ ມັກເບິ່ງທີ່ສຸດຊີ້ຊະ. ຕ້ອມກໍເປັນ FC ຂອງນາວາສັກສິດຄືກັນເນາະ. ນີ້ ຕອນນີ້ນີ້ກໍເລີ່ມມີຝົນມາລະ. ໂອເຄເນາະ ມີແຕ່ວ່າຕ້ອມຊິພາໄປເລາະເບິ່ງບັນຍາກາດຂອງງານເບິ່ງເນາະ ວ່າມັນມີອີ່ຫຍັງແດ່. ນີ້ເນາະ ນີ້ຈະເປັນບັນຍາກາດຂອງງານບຸນຊ່ວງເຮືອເນາະ. ຈຸດນີ້ຈະເປັນຈຸດເສັ້ນໄຊ ເສັ້ນໄຊຢູ່ນີ້ເນາະ. ໂຕນີ້ຈະເປັນຂົວຂ້າມລະຫວ່າງບ້ານໂພນສະອາດຫາສີບຸນເຮືອງເນາະ. ນີ້ ຜູ້ຄົນກັບປະຊາຊົນກໍຈະມາຫຼາຍໜ້ອຍໜຶ່ງເນາະ. ນີ້ ເຂົາຈະເລີ່ມຊ່ວງມາແຕ່ຈຸດພຸ້ນ ມາແຕ່ໄກໆພຸ້ນເລີຍເນາະ. ແລ້ວກໍຈະມີແຕ່ລະພາມ ແຕ່ລະພາມເປັນແຕ່ລະບ້ານເນາະ ທີ່ວ່າກອງເຊຍຂອງແຕ່ລະບ້ານມັນຈະແຕກຕ່າງກັນເນາະ ເຊຍຈົນຄໍແຕກພຸ້ນແຫຼະເນາະ. ນີ້ ພຸ້ນ ຕອນນີ້ນີ້ກໍຝົນກໍຄ່ອນຂ້າງວ່າຕົກໜ້ອຍໜຶ່ງ ຕົກໜ້ອຍໜຶ່ງ ແຕ່ວ່າຄັນຍ່າງຕໍ່ໄປນີ້ກໍຫົວປຽກແນ່ນອນ. ນີ້ ເບິ່ງແຕ່ນ້ອງຈຽບນີ້ເນາະ. ນີ້ ຊິລຶກບໍ່ນີ້? ປາດ ພິລຶກແທ້. ເປັນຫຍັງຂ້ອຍຊິບໍ່ຮູ້ ແມ່ນກວ້າງອະ. ນີ້ເນາະ ພໍ່ແມ່ປະຊາຊົນກໍອອກມານັ່ງເຊຍເນາະ. ນີ້ ຜູ້ຄົນຈຳນວນຫຼາຍໆ. ຕອນນີ້ກໍຈະຍ່າງຂ້າມໄປທາງອີກຟາກໜຶ່ງເນາະ ໄປເບິ່ງວ່າເປັນແບບໃດເນາະ ບັນຍາກາດຟາກນັ້ນ. ຖ້າວ່າເບິ່ງຈາກຈຸດນີ້ນີ້ກະພຸ້ນກັບສຸດສາຍຕາເນາະ ເຂົາເຈົ້າຈະແຂ່ງລົງມາເປັນເສັ້ນ ເປັນເສັ້ນ ເປັນເສັ້ນ ແຕ່ວ່າແມ່ນໃຜຢູ່ຝັ່ງນີ້ກະຄ່ອນຂ້າງວ່າໄດ້ປຽບໜ້ອຍໜຶ່ງເນາະ ເພາະວ່າມັນໂຄ້ງເດ້. ຕອນນີ້ຈະໂຄ້ງຫຼາຍກວ່າໜ້ອຍໜຶ່ງເນາະ. ນີ້ ອັນນີ້ກໍຈະແມ່ນຂະບວນຂອງຜູ້ຊາຍເນາະ ແຕ່ວ່າບໍ່ຮູ້ວ່າແມ່ນບ້ານໃດເທື່ອຕອນນີ້ນີ້. ເຂົາເຈົ້າຈະຊ້ອມສະເພາະໄປຈັດມື້ອື່ນ ເພາະວ່າຜູ້ຊາຍຈະແຂ່ງມື້ອື່ນ. ມື້ນີ້ລະແມ່ນແຂ່ງມື້ວັນເສົາ ແລ້ວຈະມີແຕ່ຜູ້ຍິງກ່ອນມື້ນີ້ນີ້. ໄປຈຽບ ພາເລາະມານີ້ນະ. ນີ້ນະ ອາຫານກິນໃຫ້ມັນເປັນມື້ແລງ. ຊ່ວງໂຄວິດກະເມືອງຫົງສາກະບໍ່ໄດ້ຈັດເນາະ ບໍ່ໄດ້ຈັດມາ 2-3 ປີເນາະ ແລ້ວກະມາຈັດອີກປີໜຶ່ງ. ໄດ້ຄັນຮົ່ມເລີຍ ຈຽບ ໄປ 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 ຊື້ຄັນຮົ່ມໄປ. ອັນໜ້ອຍອັນນີ້ ເອີ ເອົາຄົນລະອັນໄປ. ດຽວຕອນນີ້ນີ້ຊິໄປຊື້ຄັນຮົ່ມກ່ອນ ເພາະວ່າຝົນຕົກຫຼາຍເນາະ. ບໍ່ຮູ້ໄວ້ຕ້ອມຕິອັນໜ້ອຍ. ອັນໜ້ອຍຕ້ອມບໍ່ຮູ້ຕິ. ບໍ່ ເອົາຄົນລະອັນແລ້ວນະ. ເອີ ກະໃຫ້ລາວຄ່ອຍວ່າເຈົ້ານະ. ໃສ ຊິເອົາໂຕໃດ ຈຽບ ເອົາແມ ມາອັນໜຶ່ງມາ. ໄປ ມານີ້ຍ່າງເລາະຕາມສະບາຍເນາະ. ກົດສາມ ສະຫຼຸບຜົນເຊົ້າ. ຕະມຸຕະມິຂະໜາດເບິ່ງຄົນທຸກຄົນ. ປ້າ ຜູ້ໃດເອີ້ນຜູ້ໃດ? ບໍ່ແມ່ນເດີ ບໍ່ແມ່ນນະ. ໂອ້ ມີຮອດນົກຫວີດພ້ອມ. ນີ້ໄດ້ຂະໜົມນ້ອຍແລ້ວເນາະ ຂໍກັ້ງຫົວຕອນນີ້ນີ້. ອັນນີ້ຈະເປັນແມ່ຄ້າທີ່ວ່າງາມທີ່ສຸດໃນເມືອງຫົງສາເນາະ. ວ້າຍ ຢ່າຊູມ. ຂາຍຫຍັງນີ້? ຂາຍເຫຼົ້າ ເຫຼົ້າປັ່ນຫວາ? ເຈົ້າ. ມາອຸດໜູນໄດ້ເດີ. ຕອນແລງ ຕອນແລງ. ໄດ້ ໄດ້ ໄດ້. ຄົນໜ້ອຍເດີ ຝົນ. ອັນນີ້ຈະເປັນຮ້ານຂາຍລູກຊີ້ນ ຮ້ານຂາຍຫຍັງທົ່ວໄປເນາະ. ຮະ? ຈຽບລະແມ່ນຈະມາປະຈຳຢູ່ນີ້ທຸກມື້ເນາະ. ມາສອງມື້ ສອງມື້ ເມົາທຸກມື້ອີກ ແມ່ນບໍ່? ຄົນມາຂາຍເຄື່ອງກະຄ່ອນຂ້າງວ່າຫຼາຍເນາະ ເຕັມສອງຟາກເລີຍ. ປ້າ How to go? ອັນນີ້ກໍຈະແມ່ນຕ່ຳໆເນາະ ຈົນໄດ້ໂຍະລົງ. ຕອນນີ້ກໍຂ້າງມາຕ່ຳຫຼາຍເນາະ ຜາງກັນຝົນນີ້. ອັນນີ້ຈະເປັນບ່ອນຮ້ອງສົດເລີຍເນາະ ຮ້ອງເພງສົດ ດົນຕີສົດ. ມີກິລານຳເນາະ. ຮ້ອງເພງມ່ວນຫຼາຍເນາະຈຸດນີ້. ໂອ້ ເດັກສາວນ້ອຍ. ລົງນີ້ສົດໆເລີຍນະ. ຈະຖ່າຍຮູບລົງກຸ່ມໄໝເຈຍ? ຖ່າຍຮູບລົງກຸ່ມ. ຮະ? ເອີ ເອົາ ຜູ້ເດີ ໄອ້ຫຼ້າຕິ ຖ່າຍໄປ. ຕ້ອມກັບຈຽບກຳລັງຖ່າຍຮູບລົງກຸ່ມຢູ່ເນາະ ວ່າຖ່າຍຮູບລົງກຸ່ມໃຫຍ່ຂອງຄອບຄົວນະ ເພາະວ່າບໍ່ມີໃຜຮູ້ວ່າຕ້ອມມາຫົງສາເນາະ. ຄົນຄ່ອນຂ້າງແອອັດເລີຍຈຸດນີ້ນີ້. ຮູບຄັນຮົ່ມກັນແມ່ຈຽບ. ໄປໄດ້ຢູ່ບໍ່ນີ້? ນີ້ເນາະ ທາງດ້ານຂວານີ້ກໍຊິເປັນບ່ອນສັກປຸມເປົ້າເນາະ ແຕ່ວ່າບ່ອນນີ້ຈະເປັນບ່ອນດອກໂກງເນາະ ເພາະວ່າມັນໃກ້ຂະໜາດນີ້ເນາະ. ຈະໄດ້ມາເອົາໄອ້ຕ້ອມມາກິນເບຍນຳແດ່. ຕອນແລງກໍໂອ້ ນີ້ເນາະ ແມ່ນຫຍັງ? ສັດບໍ່ປັກ ສັດບໍ່ປັກ ບໍ່ສຽບ ມັນບໍ່ມາສຽບຫັ້ນນະ. ຢູ່ໃນ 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 ຫຶ? ສັດແນວໃດກໍໄດ້ ບໍ່ໃຫ້ມັນໄປສຽບ ສັດແລ້ວໃຫ້ມັນຕົກ. ໄດ້ຫວາ? ເອີ. ສັດບໍ່ໃຫ້ມັນປັກ ແປກແທ້ ແຊເບິ່ງດູ. ນັ້ນກໍໄດ້ດອກ. ແຊຂໍເບິ່ງດອກດູ. ຈັກອັນ? ດອກໜຶ່ງໄດ້ໂຕໜຶ່ງ. ແມ່ນຫວາ? ດອກເທົ່າໃດອະ? ດອກລະ 4000. ໂອ້ ສັດຈັ່ງໃດກໍປັກແລ້ວເນາະນີ້. ໂຍນໄວ້ຊື່ໆໄດ້. ເຮັດແນວໃດກໍໄດ້ໝົດເລີຍ. ອັນນີ້ລະແມ່ນເຂົາສັດເນາະວ່າ ສັດແນວໃດກໍໄດ້ ບໍ່ໃຫ້ມັນປັກ. ລາວເຮັດໃຫ້ເບິ່ງກ່ອນ ໃຫ້ເພິ່ນທົດສອບລອງເບິ່ງເອົາ. ໂອ້ ອັນນີ້ເປັນຕົວຢ່າງເນາະ. ແມ່ນໆໆເດ້. ຕາມລະຕົກແບບນີ້ໄດ້ໂຕໜຶ່ງ. ເຮັດອີກບາດໜຶ່ງ. ລາວຊ້ຽນມືແລ້ວ. ເຮັດເບິ່ງ. ອໍ ຊີ້ມັນໄດ້ເລີຍເນາະ. ຄັນຕັກລະບໍ່ໄດ້ເດີ. ໄອ້ຕ້ອມ ມີເອົາສະຕິກ ສະຕິກສີຟ້າ. ສະຕິກ ສະຕິກ. ໂຕນີ້ໄດ້ເທົ່າໃດ? ຄັນສັດກຸ້ງເປົ່ານີ້ໝັ້ນໃຈວ່າໄດ້ 100%. ອໍ ແຕ່ບໍ່ 10 ກໍໄດ້ 10,000 ເອົາໂຕ 10,000 ອັນໃດກໍໄດ້. ທີ່ບໍ່ໃຫ້ກາຍເສັ້ນ. ເອົາ ນີ້ເດ້ ມີເສັ້ນນີ້ ຂໍອີກກ່ອນ. ຮູ້ແລ້ວ. ອຸ້ຍ ມັນດັບ ໄອ້ຕ້ອມ. ໂຍນລົດ ບໍ່ປາກບໍ່ສຽບກໍໄດ້ເນາະ. ລອງເບິ່ງສາມເທື່ອເນາະ. ໃຫ້ມັນຕຳລະຕົກເດີບ່າວເດີ. ອຶບ ເອົາ ຕີນເຂົ້າໄປເນາະ. ອັນນີ້ແມ່ນບ່ອນຫຼິ້ນໄຮໂລເນາະ ອັນນີ້ນີ້ເນາະ ນີ້ ອັນນີ້ແມ່ນບ່ອນຫຼິ້ນໄຮໂລນີ້ ມີຄົນມາຫຼິ້ນຫຼາຍໆນີ້ ພຸ້ນ. ອ້າຍ ອັນນ່າ ໝູ່ອີກຜູ້ໜຶ່ງເນາະ ເປັນໝູ່ຂອງສະໜິດຂອງຕ້ອມອີກຜູ້ໜຶ່ງນີ້ ກຳລັງມານີ້ ແກ້ງນາງ 12 ມັນກຳລັງເບິ່ງຢູ່ ມັນກຳລັງເບິ່ງຢູ່ຫັ້ນເດ້ ມັນກຳລັງເບິ່ງຢູ່ ມັນກໍຊິເບິ່ງຢູ່ ໂອ້ຍ ແມ່ນໃຜເນາະ ຊີ້ເດ້ຫັ້ນນະ. ເດ້ໆໆ ຈັບເບຍປ໋ອງໜຶ່ງຢູ່ຫັ້ນນະ. ເດ້ ກະບະໂດກະຢູ່ຫັ້ນເດ້ ມຶງບໍ່ຮັບ ເບິ່ງແມ່ບໍ່ເຊື່ອ ກູໂທຫາມຶງແລ້ວ. ມ່ວນໆ ພຸ້ນນະ. ເຮັດທ່າໂລດ ມັນມ່ວນໂລດ. ນີ້ໝູ່ ທັກທາຍ FC ກູໄດ້ແມ່ ທັກທາຍເດີ. ນີ້ ອັນນີ້ຊື່ເປດເນາະ ນີ້ເປັນໝູ່ສະໜິດຂອງຕ້ອມຕອນຮຽນ ມ.ປາຍເນາະນີ້. ແລ້ວມຶງແຕ່ງເປັນຫຍັງລະນີ້? ກູກໍບໍ່ຮູ້ ເຈົ້າຍິງ ເຈົ້າຍິງ ເປັນເຈົ້າຍິງ ດຽວກູເປັນເຈົ້າຊາຍໂອດນີ້. ຮະ ໄດ້ຜົວປະນີ້? ນີ້ ໝູ່ສະໜິດກັນນີ້ ໂອ້ ດີໃຈ ດີໃຈ 10 ປາຍປີແລ້ວເຈົ້າ 10 ປາຍປີ ຮຽນນຳກັນຕັ້ງແຕ່ປະຖົມຈົນຮອດມັດທະຍົມ. ນາງຟ້າ ເພິ່ນເປັນນາງຟ້າ ໂທຫາມາແລ້ວເຈົ້າ. ມາເລີຍເນາະຕອນນີ້ນີ້. ເອົາ ໃຜຊິຊະນະຕອນນີ້ນີ້? ເບິ່ງບັນຍາກາດ ເບິ່ງບັນຍາກາດນີ້. ຂວັນໃຈສີບຸນເຮືອງເນາະ ສີບຸນເຮືອງນະຊະນະຫັ້ນ. ບ້ານມັນເນາະ ສີບຸນເຮືອງນີ້ເນາະ. ເວລາເຮືອໃກ້ຊິເຂົ້າເສັ້ນໄຊ ຄົນກໍຈະມັກເຊຍແບບນີ້ແຫຼະ. ຕອນນີ້ນີ້ກໍມາອີກລຳແລ້ວ ແລ້ວກໍບໍ່ຮູ້ວ່າແມ່ນເປັນບ້ານໃດເນາະ. ຕອນນີ້ຈະເປັນຈຸດທີ່ວ່າຢູ່ເສັ້ນໄຊເລີຍນີ້. ພຸ້ນ ກອງເຊຍ ກອງເຊຍພຸ້ນ ພຸ້ນ. ບ້ານນາແກ່ນຄຳ ບ້ານທົ່ງແກ່ນຄຳເນາະ. ກັນນັ່ງຢູ່ນີ້ຊະ. ຂ້ອຍເກັບສຽງອາລົມເນາະ. ແນ່ ເຈົ້າສູ້ໄປຖ່າຍ ເຈົ້າສູ້ໄປເອົາລົງເດີ ອັນ ອຽງຢູທູບເຈົ້າຫັ້ນນະ. ເອົາລົງ ໂອ້ ອ້າວ ຂ້ອຍຄຽດ. ມີແຕ່ຜູ້ງາມໆນີ້ ມີແຕ່ຜູ້ງາມໆນີ້. ຢູທູບເດ້ ຢູທູບເດ້. ເອົາ ມາແລ້ວ ມາແລ້ວ ເມືອມາແລ້ວ ເມືອມາແລ້ວ. ອ້າວ ນີ້ ອັນນີ້ຈະເປັນນ້ອງສາວຫຼ້າແມ່ເນາະ. ເອົາໝວກອອກເດີ. ໂອ້ ໂຊໄດ້ວ່າຕາສອງຊັ້ນນະ. ເຮັດຕາສອງຊັ້ນມັນລະຈ່ອຍລົງບັກຫຼາຍເນາະ. ໄປຈ່ອຍລົງຊິ. ໂອ້ຍ ມັນບໍ່ກ່ຽວກັບຕາສອງຊັ້ນ. ບໍ່ເຮັດຕາສອງຊັ້ນມັນລະກິນເຂົ້າບໍ່ໄດ້ຫວາ. ອັນນີ້ຈະເປັນນ້ອງສາວຫຼ້າຂອງແມ່ເນາະ ໂຕນີ້ນີ້ເນາະ. ເມື່ອກີ້ທີ່ວ່າຖ່າຍໄປຫັ້ນແມ່ນຟາກພໍ່ ອັນນີ້ລະແມ່ນຟາກແມ່. ສະບາຍດີເດີ. ນີ້ທ່ານໝໍ ອັນນີ້ເປັນທ່ານໝໍເດີ ປະຈຳເມືອງຫົງສາ. ຕອນນີ້ກໍຈະແມ່ນການຊ່ວງເຮືອລະຫວ່າງບ້ານໂພນໄຊສະອາດກັບເທບທິດາພູວຽງຄຳເນາະ ເປັນຄົນຫຼວງພະບາງເນາະ. ຕອນນີ້ນີ້ ຕອນນີ້ກຳລັງຊິເປັນປ່ອຍເຮືອ ແຕ່ວ່າບໍ່ແມ່ນແຂ່ງກ່ຽວກັບການແຂ່ງເຮືອຢູ່. ອ້າວ ເປັນແຂ່ງທຳມະດາເນາະ ໂຕນີ້ເນາະ. ບ້ານນາວາສັກສິດກັບໄຊຍະເນາະ ນີ້ເນາະ. ເມື່ອກີ້ກໍເຈີພໍ່ເນາະ ບັດນີ້ກໍເຈີລູກ ບັດນີ້ນີ້ ອັນນີ້ໝູ່ສະໄໝນ້ອຍໆພຸ້ນເນາະ ນີ້ເນາະ ນີ້ ງາມໆນີ້. ອ້າວ ໝູ່ ນີ້ ຊື່ຫຍັງໝູ່? ແພວາ ແພວາ ແພວາເອີຍ ນີ້ຕຸກຕາເນາະ ນີ້ປາຕຸກຕາເນາະ ນີ້ ບາຍບາຍເດ້. ຍິ້ມຫວານເດ້ ຍິ້ມຫວານ ຍິ້ມຫວານໃສ່ກ້ອງເດ້. ເອົາບໍ່ຕຸກຕາ? ເອົາບໍ່? ເດີ ດຽວກູໄປເລາະກ່ອນ. ສັດມາເມື່ອກີ້ນີ້ໄດ້ນີ້. ເອົາໃຫ້ນ້ອງແພວາເລີຍ. ບາຍບາຍ. ເນາະ ຕອນນີ້ກະຍ່າງເລາະແລ້ວພໍດີໄດ້ຮອບໜຶ່ງເນາະ ແລ້ວກະຊິຂໍປິດຄລິບໄປພຽງເທົ່ານີ້ກ່ອນເນາະ. ສະເພາະບັນຍາກາດພາຍໃນອ້ອມໆຂອງບຸນຊ່ວງເຮືອເມືອງຫົງສາເນາະ. ຫົງສານີ້ຄົນຫຼາຍກໍຍ້ອນວ່າມັນມີພູໄຟເນາະ ດຽວມີພູໄຟ ມີອີ່ຫຍັງ ແລ້ວກໍມີຄົນລາວແດ່ ຄົນໄທແດ່ ອີ່ຫຍັງມາເບິ່ງເນາະ ຄ່ອນຂ້າງວ່າຫຼາຍເລີຍ. ສະເພາະມື້ອື່ນເປັນໂຕງານແຂ່ງຂອງຜູ້ຊາຍ ຄົນແຮ່ງຊິຫຼາຍອີກເນາະ. ອັນນີ້ແມ່ນມາເກັບບັນຍາກາດຂອງສະເພາະມື້ນີ້ໃຫ້ເບິ່ງເນາະ ເປັນມື້ທີ່ວ່າສະເພາະຜູ້ຍິງ ແຂ່ງສະເພາະຜູ້ຍິງຊີ້ຊະ. ໂອເຄ ໃຜມັກຄລິບນີ້ກໍກົດໄລກົດແຊໃຫ້ຕ້ອມແດ່ເດີ ເປັນກຳລັງໃຈໃຫ້ຕ້ອມເຮັດຄລິບຕໍ່ໄປເນາະ. ບາຍບາຍ.